ສະບາຍດີພີ່ນ້ອງ ມາພົບກັບເຮົາຄືເກົ່າອີກແລ້ວ. ນີ້ ຫອຍນາຂີ້ກະຕ່າຍ ພຸ້ນນະ ໜ່ວຍບັກໃຫຍ່ໜຶ່ງພຸ້ນນະພີ່ນ້ອງເອີຍ. ພຸ້ນ ຕຳໃສ່ໝາກຫຸ່ງກະສຸດຍອດ. ມື້ນີ້ເຮົາກໍຕົ້ມເອົາ ຈ້ຳແຈ່ວຊີຟູດ ມີຜັກ. ກ້ອຍກໍແຊບໄດ໋ພີ່ນ້ອງເອີຍ ຫອຍນີ້ ຫອຍນາຂີ້ກະຕ່າຍ. ມາພີ່ນ້ອງ ມາລົງມື ນີ້ ນີ້ ພຸ້ນນະ ອໍ ພຸ້ນ ບັກໃຫຍ່ໜຶ່ງ. ມັນຊິບໍ່ເຕັມປາກເຕັມຄຳຫັ້ນບໍ່ນີ້? ມັນຊິລົມປາກຢູ່ບໍ່ນີ້? ໂອ້ ໂຫດໂພດອີ່ຫຼີພີ່ນ້ອງເອີຍ. ເບິ່ງ ຊິມແຈ່ວຊີຟູດ ເບິ່ງຕິ ຈົກເຂົ້າກ່ອນ. ໂອ້ ໂພດໂພດອີ່ຫຼີພີ່ນ້ອງເອີຍ. ເຕັມປາກ. ເຕັມປາກເລີຍພີ່ນ້ອງ ເວົ້າບໍ່ໄດ້ ຄາເຕັມປາກຢູ່ ຈົນຕາສວດພຸ້ນນະ. ໂອ້ຍ ພຸ້ນນະ. ໄຂ່ມັນອອກ. ເຜັດຫຼາຍພີ່ນ້ອງ. ໄປຈິ້ມຕຳໃສ່ໝາກຫຸ່ງກໍແຊບເດ້ພີ່ນ້ອງ ຫອຍອັນນີ້. ຂີ້ມັນ. ມາ ມາ ພີ່ນ້ອງ ມາ ມາ. ໂອ້ໂຫ. ໃສ່ເຕັມປາກເຕັມຄຳ. ລູກມັນຍັງສ່ຳນີ້ ຈັກລູກຈັກພໍ່ມັນບໍ່ຈັກ. ເຫັນມັນໜ້ອຍ ເຮົາກໍເອີ້ນວ່າລູກມັນຊະ. ນີ້ ແຕ່ຂະໜາດລູກມັນຍັງສ່ຳນີ້ພີ່ນ້ອງເອີຍ ບັກໃຫຍ່ເດ້ນີ້. ໃສ່ຄຳເຂົ້ານຳພີ່ນ້ອງ ຢ້ານຈຸກທ້ອງ ເພາະມັນເຜັດເດ້. ຄັກອີ່ຫຼີເດີ. ເຜັດ ແຈ່ວນີ້ກໍເຜັດ ເຜັດ. ໂອ້ ເຜັດພີ່ນ້ອງເອີຍ ໂອ້ ເຜັດ ເຜັດ ແຈ່ວນີ້. ໂອ້ຍ ເຜັດ ເຜັດ ພີ່ນ້ອງ ໂອ້ຍ. ໂອ້ຍ ເຜັດ ເຜັດ ແຈ່ວນີ້ ສຸດຍອດເດີພີ່ນ້ອງ. ມາ ໂອ້ ຈົນຫູດັບ ໂອ້ ເຜັດແຮງອີ່ຫຼີເດີພີ່ນ້ອງ. ໂອ້ ຫູ ຮະ ຄລິບເຮົາກໍຊິເບິດແຕ່ພຽງສ່ຳນີ້ແຫຼະພີ່ນ້ອງ. ຈັ່ງໃດກໍຢ່າລືມຝາກຊ່ອງແດ່ ຊ່ອງກະຮອກນ້ອຍ Channel ຄືເກົ່າຫັ້ນແຫຼະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແດ່ເດີ ເພື່ອບໍ່ພາດຄລິບໃໝ່ໆຂອງເຮົາ. ເອົາ ຂໍຂອບໃຈ.